ດຽວເຮົາມາເລີ່ມກັນທີ່ໂຕແລກເນາະ, ໂຕແລກນີ້ຄື Infinity Trade ເນາະ, ໂຕແລກເນາະ. ເຊິ່ງ Infinity Trade ເນາະ ໂຕນີ້ນີ້ຈະເປັນໂຕທີ່ເຮັດໃຫ້ເຮົາເນາະ ຊອກຫາເທຣນເນາະ, ຊອກຫາເທຣນເນາະ. ເຮົາສາມາດເຂົ້າໄປທີ່ຕັ້ງຄ່າໄດ້ເນາະ, ຕັ້ງຄ່າໄດ້ເນາະ ແລ້ວເຮົາກໍສາມາດທີ່ຈະປັບໄດ້ເນາະ, ປັບໄດ້ວ່າເຮົາຕ້ອງການໃຫ້ມັນໂຊອັນໃດບໍ່ເນາະ, ອັນໃດທີ່ເຮົາບໍ່ຢາກໃຫ້ມັນໂຊ ຫຼືເຮົາຢາກປ່ຽນສີເນາະ, ປ່ຽນສີນີ້ ເອີຍ ສີນີ້ບໍ່ມັກເວີຍ ຫຼືວ່າສັນຍານຫຍັງຕ່າງໆ ເຮົາສາມາດມາປ່ຽນໄດ້ໂດຍປົກກະຕິເນາະ. ກະເຂົ້າໄປທີ່ຕັ້ງຄ່າ ແລ້ວກະປັບໄດ້ຕາມໃຈເລີຍເນາະ ສຳລັບສີ ຫຼື ອີ່ຫຍັງຕ່າງໆເນາະ. ສ່ວນໂລຈິກຂອງມັນນີ້ ມັນຈະໃຊ້ຄ່ອນຂ້າງງ່າຍເນາະ ໂຕນີ້ເນາະ, ມັນຈະໃຊ້ຄ່ອນຂ້າງງ່າຍ ກະຄືກາຟນີ້ ຖ້າກາຟນີ້ຢືນເໜືອແມ່ນ້ຳເນາະ ກະໃຫ້ເບິ່ງເປັນສັນຍານບາຍເນາະ, ກາຟຕ່ຳກວ່າແມ່ນ້ຳ ກະໃຫ້ເບິ່ງເປັນສັນຍານເຊວເນາະ. ເບິ່ງງ່າຍໆແບບຊີ້ເລີຍເນາະ, ຢືນເໜືອແມ່ນ້ຳຄືເບິ່ງບາຍ ແລະ ທາມເຟຣມທີ່ເຮົາຈະໃຊ້ເນາະ ໂດຍປົກກະຕິເຄື່ອງມືໂຕນີ້ຈະອອກແບບເປັນສະວິງເທຣດເນາະ, ກະຄືເຮົາຈະໃຊ້ M30 ແລ້ວກະ H1 ເນາະ, ກະຈະປະມານນີ້ເນາະ M30 ແລ້ວກະ H1 ເນາະ. ສ່ວນ M15 ໃຊ້ໄດ້ບາງຄັ້ງຄາວເນາະ, H1 ກະໃຊ້ໄດ້ບາງຄັ້ງຄາວເນາະ, ກະ M30 ກະອາດຈະໃຊ້ດີກ່ອນເນາະ, ອາດຈະໃຊ້ດີກ່ອນໃນເລື່ອງຂອງການເທຣດເນາະ. ສະນັ້ນນີ້ ເວລາທີ່ກາຟຢືນເໜືອແມ່ນ້ຳ ເຮົາກະລໍຫາຈັງຫວະບາຍເນາະ, ແລ້ວກະກາຟຕ່ຳກວ່າແມ່ນ້ຳ ຫາຈັງຫວະເຊວເນາະ. ງ່າຍໆສ່ຳນີ້ເລີຍເນາະ, ເຄື່ອງມືໂຕນີ້ກະບໍ່ໄດ້ມີຫຍັງເນາະ, ແຕ່ສິ່ງໜຶ່ງເລີຍທີ່ເຮົາຕ້ອງເບິ່ງເນາະ ກະຄືຕອນທີ່ມັນໄຊເວເນາະ. ສະນັ້ນເຄື່ອງມືໂຕນີ້ນີ້ ຖ້າເຮົາມາໃຊ້ພຽວໆນີ້ ມັນຈະມີຈຸດອ່ອນສຳລັບຄົນທີ່ແບບບໍ່ມີຄວາມຮູ້ເລີຍເນາະ. ສະນັ້ນນີ້ ເຄື່ອງມືໂຕນີ້ອາດຈະປະກອບໃສ່ໃນໂຄງສ້າງ ບາງທີເພື່ອຫາເທຣນແບບນີ້ ກະຈະດີເນາະ. ຄືຖ້າຄົນທີ່ເທຣດເປັນນີ້ກະງ່າຍເລີຍເນາະ, ກາຟຫຼຸດລົງມາ ອັນນີ້ກະຈະຫຼຸດໂຄງສ້າງ, ກາຟຣີບາວຂຶ້ນໄປ ເກີດສັນຍານກະຊັອດລົງມາເນາະ, ກະຊັອດລົງມາແບບນີ້. ຖ້າຍັງບໍ່ຫຼຸດໂຄງສ້າງເນາະ ສາມາດຊັອດ ໂດຍໃຫ້ເບິ່ງເນາະ, ໂດຍໃຫ້ເບິ່ງສອງຢ່າງນີ້ເນາະ. ເວລາທີ່ກາຟເນາະ ເວລາທີ່ກາຟຂຶ້ນມາເນາະ ເຮົາຕ້ອງສັງເກດເບິ່ງວ່າແທ່ງທຽນນີ້ຢູ່ດ້ານລຸ່ມນີ້ຫຼາຍເລີຍ, ມັນໂຜ່ຂຶ້ນມາໜ້ອຍດຽວເນາະ. ແບບນີ້ນີ້ເຮົາຍັງສາມາດຫຼິ້ນໄດ້ຢູ່ເນາະ, ເຊິ່ງແບບທີ່ບໍ່ຜ່ານ ຂຶ້ນມາແລ້ວຣີເທສບໍ່ຜ່ານນີ້ ແບບນີ້ກໍຈະງາມເນາະ, ເຮົາສາມາດຫຼິ້ນໄດ້, ແບບນີ້ກໍສາມາດຫຼິ້ນໄດ້, ແບບນີ້ກໍຍັງຫຼິ້ນໄດ້ຢູ່, ເຖິງຂຶ້ນມາຮອດແຖວໆນີ້ກໍຍັງສາມາດຫຼິ້ນໄດ້ຢູ່ເນາະ, ຍັງສາມາດຫຼິ້ນໄດ້ຢູ່. ໃນລັກສະນະຂອງການປ່ຽນຖ່າຍເນາະ ຈາກການທີ່ເຮົາເບິ່ງໃຕ້ແມ່ນ້ຳ ບາດນີ້ເຮົາກໍຫຼິ້ນເຊວມາ 1 ບາດເນາະ, ຊັອດກໍໄດ້ ເຊວກໍໄດ້ເນາະ, ມັນອັນດຽວກັນເນາະ, ແຕ່ວ່າຄຳສັບມັນມີຫຼາຍຮູບແບບຊື່ໆ. ໜຶ່ງ ສອງ ສາມ ເນາະ, ເຮົາສາມາດຫຼິ້ນໄດ້ເນາະ ແບບນີ້. ເຊິ່ງຈຸດທີ່ເຮົາບໍ່ສາມາດຫຼິ້ນໄດ້ກໍຄື ເວລາທີ່ມັນເບຣກຂຶ້ນມາແບບນີ້ ເຫັນເນາະ, ອັນນີ້ເລີ່ມເບຣກລະເນາະ. ເວລາລົງເນາະ, ເວລາກາຟທີ່ມັນລົງເນາະ, ເວລາທີ່ມັນລົງແລ້ວບໍ່ຜ່ານແມ່ນ້ຳ ບາດນີ້ເຮົາກໍຈະເລີ່ມເບິ່ງສັນຍານບາຍລະເນາະ, ເລີ່ມເບິ່ງສັນຍານບາຍລະ, ເພາະໂດຍປົກກະຕິແລ້ວມັນຈະບໍ່ຄ່ອຍຜ່ານແມ່ນ້ຳ, ມັນກໍຈະຂຶ້ນແລ້ວກໍຈະລົງແບບນີ້ ເຫັນເນາະ, ຄືຕັ້ງແຕ່ເທິງເນາະ. ສະນັ້ນນີ້ ມັນຈະມີຊ່ວງເທຣນຊຸດນ້ອຍ ແລ້ວກໍຊຸດໃຫຍ່ເນາະ, ຊ່ວງທີ່ມັນເກີດເທຣນຍາວໆ ກໍຈະເຫັນ, ດຽວຈະມີຕົວຢ່າງໃຫ້ເບິ່ງເນາະ. ແຕ່ນີ້ຈະສອນໃຫ້ເຂົ້າໃຈກ່ອນວ່າ ເວລາທີ່ເຮົາຫຼິ້ນເນາະ ຊັອດໆໆມານີ້ປຶບນີ້ ຈຸດໃດທີ່ເຮົາຄວນຢຸດເນາະ, ກໍຄືຈຸດນີ້ເນາະ, ລົງມາເນາະ, ໜຶ່ງມາບໍ່ທຳລາຍໂຄງສ້າງເນາະ, ສອງມາກາຟນີ້ຂຶ້ນມາຢືນເໜືອແມ່ນ້ຳລະ, ລົງມາບໍ່ຜ່ານເນາະ. ແລ້ວເກີດ ຖ້າເຮົາຍັງບໍ່ໝັ້ນໃຈວ່າ ຈຸດນີ້ມັນຍັງກຶ່ງໆກາງໆ ກະລໍກ່ອນເນາະ, ໃຫ້ມັນຂຶ້ນມາກ່ອນ, ມັນລົງມາ ເຮົາຈຶ່ງຫຼິ້ນຈຸດນີ້ເປັນຈຸດແລກກໍໄດ້ເນາະ, ຈຸດນີ້. ແລ້ວລໍສັນຍານລົງມາເນາະ, ແລ້ວເກີດສັນຍານເນາະ, ຊຸດນີ້ບໍ່ເກີດສັນຍານ ແລ້ວມັນເລີຍລົງມາເນາະ. ເວລາເລີຍລົງມາແລ້ວຂຶ້ນມາປຶບ ບໍ່ຜ່ານ ບໍ່ທະລຸເນາະ, ແລ້ວເກີດສັນຍານ, ອັນນີ້ເຮົາກໍຫຼິ້ນໜ້າເຊວ, ອັນນີ້ກໍຫຼິ້ນໜ້າເຊວລົງມາເນາະ. ການລັກສະນະແບບນີ້ໃນການໃຊ້ເຄື່ອງມືໂຕນີ້, ດຽວເຮົາຈະສອນໄປເປັນໂຕເດີ ເຄື່ອງມືເນາະ. ຖ້າມັນຢູ່ຕ່ຳກວ່າແມ່ນ້ຳ ເບິ່ງວ່າມັນຢູ່ຕ່ຳຫຼືຢູ່ເໜືອເທົ່ານັ້ນເນາະ. ຖ້າມັນຢູ່ຕ່ຳແບບນີ້ກໍຄືສັນຍານລອງເຮົາຈະບໍ່ຫຼິ້ນເນາະ, ຈະຫຼິ້ນແຕ່ຊັອດເທົ່ານັ້ນເນາະ ສຳລັບເຄື່ອງມືໂຕນີ້ເນາະ. ເວລາທີ່ມັນຂຶ້ນມາຢືນເໜືອປຶບເນາະ, ຈັງຫວະນີ້ຄືຢືນເໜືອໄດ້ ເພາະວ່າທະລຸຂຶ້ນມາໄກເລີຍ ແລ້ວກໍຫຍໍ້ລົງມາເນາະ ເກີດສັນຍານລອງຫັ້ນເນາະ ເຮົາກໍບາຍຂຶ້ນໄປເນາະ ຊຸດນີ້ ແລ້ວກໍຫຍໍ້ລົງມາກໍບາຍ ຫຍໍ້ລົງມາຊຸດນີ້ກໍຕ້ອງບາຍ ແຕ່ກໍແພ້ໄປເນາະ. ສະແດງວ່າຫຍັງ? ສະແດງວ່າເຮົາຈະໄດ້ຊະນະຊຸດນີ້ເນາະ ປະມານຢູ່ 15,000 ຈຸດ ໜຶ່ງຈັງຫວະເນາະ, ຈັງຫວະທີສອງກໍປະມານຢູ່ 18,000 ຈຸດເນາະ ແລ້ວກໍແພ້ຊຸດດຽວເນາະ. ສະແດງວ່າ ເອີຍ ຊຸດນີ້ທີ່ເຮົາໄດ້ກຳໄລມານີ້ ມັນຫຼາຍລະເນາະ, ແພ້ຊຸດນີ້ລະປຶບ ລະກາບກໍໄຫຼລົງມາ ເກີດຊຸດນີ້ບໍ່ເຂົ້າລະ ເພາະມັນຢູ່ໃຕ້ແມ່ນ້ຳເນາະ. ເຮົາກໍລໍເບິ່ງວ່າ ເຮີ້ຍ ກາບຂຶ້ນໄປປຶບ ຜ່ານບໍ່? ຊຸດນີ້ມັນບໍ່ຜ່ານເນາະ ແຕ່ຍັງບໍ່ເກີດສັນຍານເນາະ ຊຸດນີ້. ແລ້ວເດ້ງມາອີກ ຊຸດທີສອງອີກ ບໍ່ຜ່ານອີກ ແລ້ວເກີດສັນຍານ ເຮົາກໍເຂົ້າຊຸດນີ້ລົງມາແບບນີ້ເນາະ. ຊຸດນີ້ສະແລັບຂຶ້ນມາ ອັນນີ້ເອີ້ນສະແລັບໜ້ອຍໜຶ່ງເນາະ ສະແລັບຂຶ້ນມາເນາະ. ຖ້າຂຶ້ນມາ ແລ້ວລົງມາ ແລ້ວບໍ່ຜ່ານ ອັນນີ້ເຮົາຈະໄດ້ຫຼິ້ນໜ້າບາຍ ລັກສະນະແບບນີ້ແມ່ນເນາະ. ແຕ່ຊຸດນີ້ສະແລັບຂຶ້ນມາປຶບ ແລ້ວກໍລົງ ອັນນີ້ເຮົາກໍຕ້ອງໄດ້ຫຼິ້ນສັນຍານຊັອດຄືເກົ່າເນາະ. ເດ້ງຂຶ້ນມາ ຊຸດນີ້ກໍຫຼິ້ນຊັອດເນາະ ແຕ່ກາບນີ້ລົງໄປໜ້ອຍໜຶ່ງເນາະ ແລ້ວກໍຂຶ້ນມາເນາະ. ມັນກໍຈະມີໄດ້ ແລ້ວກໍມີແພ້ເນາະ ຖ້າເຮົາໃຊ້ເຄື່ອງມືຕົວດຽວ. ເນາະ ເວລາທີ່ມັນເລີ່ມຕົ້ນເນາະ ເປັນຈຸດກຳເນີດເທຣນຫັ້ນເນາະ ກໍຈະເລີ່ມເຫັນລະ ຊຸດນີ້ເນາະ ທີ່ຂຶ້ນມາປຶບ ລົງມານີ້ເລີ່ມບໍ່ຜ່ານເນາະ ຕ່ຳແລ້ວເລີ່ມບໍ່ຜ່ານ ແລ້ວເກີດສັນຍານເນາະ. ຊຸດນີ້ກໍຈະເລີ່ມເຂົ້າລະເນາະ ແລ້ວກໍເລີ່ມໂຟໂລບາຍຂຶ້ນມາເລື້ອຍໆເນາະ. ຊຸດນີ້ກາບລົງມາກໍຫຼິ້ນຊັອດລົງມາກ່ອນເນາະ. ຖ້າໃຊ້ເຄື່ອງມືໂຕດຽວພຽວໆໃດ໋ ມັນຈະໃຊ້ງານແຕ່ສ່ຳນີ້ເນາະ ເພາະເຄື່ອງມືໂຕນີ້ອອກແບບມາໃຫ້ຫຼິ້ນສະເພາະເທຣນເນາະ. ແລະ ແຕ່ຂໍ້ດີຂອງມັນຄືເວລາເກີດເທຣນນີ້ ເຮົາຈະເຮັດກຳໄລໄດ້ເປັນກອບເປັນກຳ ແລະ ກຳໄລໄດ້ແບບສະໝ່ຳສະເໝີ ເຊັ່ນຊຸດນີ້ເນາະ ທີ່ມັນຂຶ້ນມາເນາະ ເລີ່ມຜ່ານເນາະ. ຊຸດນີ້ຍັງບໍ່ຊັດເຈນເນາະ ຕ່ຳກວ່າແມ່ນ້ຳ ແລ້ວກໍສູງກວ່າແມ່ນ້ຳ ມັນຍັງບໍ່ຊັດເຈນ. ແຕ່ຊຸດນີ້ນີ້ທະລຸຂຶ້ນມາລະເນາະ ເຮົາຈະເຫັນວ່າມີການເບຣກເດ້ເນາະ ແຕ່ຖ້າບໍ່ເຫັນກໍບໍ່ເປັນຫຍັງ ເກີດສັນຍານເຮົາເຂົ້າແລ້ວ ຊຸດທີໜຶ່ງເນາະ. ປິດກໍເຂົ້າ ຫຼືຈະໃຊ້ລັກສະນະຂອງການເຕີມໄມ້ ແລ້ວກໍກັນທຶນ ກັນທຶນແບບນີ້. ຊຸດນີ້ເນາະ ກໍເຂົ້າເນາະ ກໍມີລັກສະນະຂອງການກັນທຶນແບບນີ້ ກໍຫຼິ້ນໄປຕາມຈັງຫວະຂອງມັນເລີຍ ຊຸດນີ້ແມ່ນເນາະ. ຊຸດນີ້ກໍເຂົ້າໄປເນາະ ກໍຖ້າກັນທຶນກໍອາດຈະຖືກກັນທຶນແບບນີ້ເນາະ. ແລ້ວກາບລົງມາກໍລໍເບິ່ງວ່າ ເອີຍ ຊຸດນີ້ມັນຈະເກີດສັນຍານເຊລບໍ່ ຊຸດນີ້ເນາະ. ເຊິ່ງກາບນີ້ຂຶ້ນມາກໍໄດ້ທະລຸຂຶ້ນມາເນາະ ແຕ່ຖ້າເຮົາຈະຫຼິ້ນເຊລເນາະ ຕາມເຄື່ອງມືແບບບໍ່ມີຄວາມຮູ້ເລີຍ ຈັງຫວະນີ້ກໍໜ້າສົນໃຈທີ່ຈະເຊລ ກໍແພ້ໄປ 1 ບາດເນາະ. ແພ້ໄປປຶບ ກາບບໍ່ລົງແບບນີ້ ແລ້ວຂຶ້ນຕໍ່ ເຮົາກໍລໍຫຼິ້ນຈັງຫວະທີ່ມັນຫຍໍ້ລົງມາ ແລ້ວເກີດສັນຍານບາຍເນາະ ແບບນີ້. ຈະຫຼິ້ນລັກສະນະຂອງການເຕີມໄມ້ກໍໄດ້ເນາະ ລັກສະນະຂອງການເຕີມໄມ້ກໍໄດ້ເນາະ ຫຼືຈະຫຼິ້ນແບບຣັນເທຣນກໍໄດ້. ເຄື່ອງມືໂຕນີ້ອອກແບບມາສອງຢ່າງເນາະ ໜຶ່ງກໍຄື trend following ເນາະ ສອງກໍຄືຣັນເທຣນ. ຖ້າຣັນເທຣນ ເຮົາຕ້ອງຫາຈຸດກຳເນີດເນາະ ຈຸດທີ່ກາບຫຍໍ້ລົງມາແລ້ວປ່ຽນເປັນສັນຍານບາຍ ເຮົາຕ້ອງຊອກຫາເລີ່ມເຂົ້າຕັ້ງແຕ່ຈຸດນີ້. ອັນນີ້ຄືຈະເປັນຈຸດຕົ້ນເທຣນເນາະ ບໍ່ແມ່ນວ່າຈະຣັນຢູ່ແຖວໆປາຍນີ້ເດ້. ກາບຂຶ້ນມາ ໂອ້ ບໍ່ໄກໆລະ ປະມານຈັກຈຸດ? ກາບຂຶ້ນມາປະມານ 24,000 ຈຸດ. ຈຸດນີ້ແຫຼະຈະເປັນຈຸດຣັນເທຣນ. ມັນຣັນໄດ້ຢູ່ ແຕ່ມັນກໍຈະໄປບໍ່ໄກເນາະ ເຫັນບໍ່? ເຜີໆກໍຈະຖືກສະແລັບລົງມາກິນໜ້າທຶນກ່ອນເນາະ ມັນກໍຈະຣັນບໍ່ໄປ. ແຕ່ຖ້າເຮົາຣັນຢູ່ລຸ່ມນີ້ ເຮົາຢາກຣັນກະ ມັນກໍຣັນໄດ້ເນາະ ໂດຍສະເພາະທອງນີ້ເປັນບູລິດເທຣນຢູ່ລະຕອນນີ້ເນາະ ຄ່ອນຂ້າງຂຶ້ນແຮງເນາະ. ສະນັ້ນນີ້ ຊຸດທີ່ມັນຂຶ້ນມາຊຸດແບບນີ້ ເຮົາຈະໄດ້ກຳໄລຫຼາຍສຳລັບເຄື່ອງມືໂຕນີ້ເນາະ ຊຸດແບບນີ້ ຊຸດແບບນີ້ເນາະ. ແຕ່ສັນຍານຊັອດນີ້ ເຮົາກໍຈະໄດ້ຫຼິ້ນພຽງບາງຄັ້ງຄາວ ແລະ ບາງຄັ້ງມັນກໍຈະແພ້ໄປກ່ອນ ເພາະໃນໜ້າງານເຮົາອາດຈະບໍ່ຮູ້ໄດ້ວ່າມັນຈະລົງມາແຄ່ສ່ຳນີ້. ໃນໜ້າງານເຮົາອາດຈະຄິດວ່າ ເອີຍ ມັນມີໂອກາດທີ່ຈະລົງໄປໄກເດ້ ເຮົາອາດຈະຄິດແບບນີ້ນະເນາະ ເພາະໜ້າງານນີ້ເຮົາອາດຈະບໍ່ຮູ້ເລີຍເນາະ. ສະນັ້ນນີ້ກະ ສຳລັບເຄື່ອງມືໂຕນີ້ໃຊ້ແຕ່ແບບນີ້ ບໍ່ໄດ້ໃຊ້ໃນຊ່ວງທີ່ເກີດໄຊເວ ໃຊ້ໄດ້ແຕ່ເທຣນຂາຂຶ້ນ ແລ້ວກະເທຣນຂາລົງ. ເຊິ່ງເຮົາຈະເບິ່ງວ່າມັນຢືນເໜືອບໍ່, ຢືນເໜືອລະບາຍ, ຕ່ຳກວ່າແມ່ນ້ຳ ແລ້ວກະຊັອດ, ລອງຊັອດ ຫຼືວ່າບາຍເຊວເນາະ, ອັນດຽວກັນ. ຜູ້ໃດງົງບໍ່? ງົງ ຫຼືວ່າມີຄຳຖາມບໍ່? ຖ້າງົງແລ້ວມີຄຳຖາມແລ້ວພິມມາໄດ້ເນາະ. ສຳລັບຊ່ວງໄຊເວເນາະ, ຊ່ວງໄຊເວເຮົາຈະເຫັນວ່າກາບນີ້ມັນຢູ່ດ້ານລຸ່ມ ແລ້ວກະທະລຸແມ່ນ້ຳຂຶ້ນມາ ແມ່ນເນາະ. ຊຸດນີ້ເຮົາຍັງສາມາດບາຍຕາມໄດ້ ແມ່ນເນາະ, ຊຸດນີ້. ແຕ່ວ່າມັນລົງມາແລ້ວຂຶ້ນໄປ, ລົງມາແລ້ວຂຶ້ນໄປແບບນີ້ນີ້, ອັນນີ້ຄືກາບນີ້ໄຊເວລະເນາະ. ເພາະຖ້າກາບບໍ່ໄຊເວ ມັນຕ່ຳ, ມັນຄືຕ່ຳ, ຈະຕ່ຳກວ່າເລີຍເນາະ. ຖ້າຕ່ຳກໍຄືຈະຕ່ຳກວ່າເລີຍແບບນີ້ ເຫັນເນາະ. ອັນນີ້ຄືຕ່ຳຊັດເຈນເນາະ, ບໍ່ມີສະແລັບຂຶ້ນມາ, ສະແລັບເລັກນ້ອຍກໍບໍ່ມີ ຫຼືວ່າຂຶ້ນມາໜ້ອຍໜຶ່ງກໍບໍ່ມີເນາະ. ແຕ່ພວກນີ້ນີ້ລົງເນາະ, ສັງເກດດີໆເນາະ, ຢູ່ກາບຢູ່ທາງເທິງກັບທາງລຸ່ມນີ້ສ່ຳກັນເລີຍ. ຫຼັງຈາກນັ້ນມັນກໍຂຶ້ນໄປເນາະ, ຂຶ້ນມາເທິງ ລົງມາລຸ່ມບໍ່, ຂຶ້ນມາເທິງ ລົງມາລຸ່ມບໍ່. ຄັນເຫັນແບບນີ້ນີ້ ແລ້ວແມ່ນ້ຳຢູ່ເຄິ່ງກາງ ແລ້ວກາບນີ້ມີການຂຶ້ນລົງແບບນີ້ນະ, ອັນນີ້ໃຫ້ເບິ່ງວ່າເປັນໄຊເວ. ແຕ່ຖ້າແມ່ນ້ຳຢູ່ດ້ານເທິງແບບນີ້ເນາະ ແລ້ວກາບຢູ່ດ້ານລຸ່ມແບບນີ້ ໃຫ້ເບິ່ງວ່າກາບຕ່ຳກວ່າແມ່ນ້ຳ ໃຫ້ຫຼິ້ນຊັອດທັນທີເນາະ, ຫຼິ້ນລົງມາເລີຍຈົນມັນຢຸດເນາະ, ຈົນມັນແພ້ເນາະ, ກໍຄືຫຼິ້ນເລື້ອຍໆເລີຍ. ຖ້າບໍ່ມີຄວາມຮູ້ເດ້ ອັນນີ້ຄືວິທີການທີ່ແບບບໍ່ຕ້ອງຄິດຫຍັງເລີຍເນາະ, ຫຼິ້ນຕາມເຄື່ອງມືດຽວເນາະ. ກໍຊະນະໜຶ່ງ ສອງ ສາມເນາະ, ແພ້ບາດທີສີ່ ເຫັນບໍ່? ຊະນະສາມເນາະ ລົບໜຶ່ງ ກະຄິດວ່າບໍ່ໜ້າຈະມີບັນຫາກັບພອດເດ້. ໂດຍສະເພາະທີ່ແບບເຮົາຊະນະນີ້ ມັນຄ່ອນຂ້າງຊະນະຫຼາຍເນາະ, ຄ່ອນຂ້າງຊະນະຫຼາຍເນາະ. ຊຸດນີ້ລົງມາກະປະມານ 10,000 ຈຸດແລ້ວເດ້ເນາະ. ຖ້າບໍ່ປິດກະລັນຕໍ່ກະບໍ່ເປັນຫຍັງ, ແຕ່ຖ້າຫຼິ້ນແບບເທຣນຟໍໂລເນາະ ມັນຕ້ອງຈົບໄຊເຄິນໜຶ່ງ ຫຼືວ່າຈົບສະວິງໜຶ່ງຕ້ອງປິດເນາະ. ຊຸດທີສອງມັນຣີບາວຂຶ້ນມາກໍເຂົ້າອີກເນາະ, ກໍປະມານ 11,000 12,000. ຖ້າບໍ່ປິດກໍລັນໄປ ເນີ້ຍກໍບໍ່ຮູ້ກັນວ່າກາບມັນຈະໄປຮອດໃສ, ບໍ່ມີໃຜຮູ້ເນາະ, ຈົນກວ່າມັນຈະຜິດ ຫຼືວ່າທຳລາຍໂຄງສ້າງກໍຈຶ່ງປິດ, ຖ້າເຮົາຢາກລັນເທຣນແບບໄກໆເນາະ. ແຕ່ຖ້າບໍ່ລັນນີ້ ລົງມາລະດັບນີ້ນີ້ກະ ອັນນີ້ໄດ້ປະມານຢູ່ 7,000 ຈຸດ, ບໍ່ຮອດ 10,000 ຈຸດເນາະ. ເຮົາຕ້ອງເບິ່ງວ່າເຮົາຫຼິ້ນຊຸດທີໜຶ່ງລະ ຊຸດທີສອງລະ ຊຸດທີສາມ ຊຸດທີສີ່ໄປ ມັນຕ້ອງເກີດເທຣນແຮງເດ້, ມັນເຖິງຈະໄປໄດ້ເລື້ອຍໆ ເລື້ອຍໆ ເລື້ອຍໆ. ແຕ່ຖ້າບໍ່ເກີດເທຣນແຮງນີ້ ກໍຕ້ອງໄດ້ລະວັງລະເນາະ. ກໍມີແຕ່ສ່ຳນີ້ເນາະທຸກຄົນເນາະ ສຳລັບເຄື່ອງມືໂຕນີ້. ດຽວຊິສອນເທື່ອລະເຄື່ອງມື ເຄື່ອງມື ເຄື່ອງມື ແລະ ແບບລະອຽດເດີ້ອັນນີ້. ແລ້ວກະຊິບອກວ່າຖ້າເອົາມາປະຍຸກ ຊິເອົາມາປະຍຸກແບບໃດ ໃຫ້ມັນໃຊ້ຄູ່ກັນ ໃຫ້ມັນເທຣດໄດ້ງ່າຍຂຶ້ນ ມີວິນເຣດທີ່ດີຂຶ້ນ. ບໍ່ງົງເນາະ ໂອເຄເນາະ. ຖ້າບໍ່ງົງ ດຽວເຮົາໄປຕໍ່ເນາະ. ສຳລັບເຄື່ອງມືກໍ ໂຕນີ້ກໍມີແຕ່ສ່ຳນີ້ແຫຼະເນາະທຸກຄົນເນາະ, ບໍ່ຕ້ອງຄິດຫຍັງຫຼາຍເນາະ. ມັນຢືນເໜືອແມ່ນ້ຳກໍຄືບາຍ ໜຶ່ງ ສອງ ສາມ ສີ່ ແພ້ໄປເນາະ. ສ່ວນໃຫຍ່ມັນກໍຈະແບບນີ້ແຫຼະ ຫຼິ້ນໄປ ເກີດສັນຍານຊັອດບໍ່ເຂົ້າ ເພາະກາບຢືນເໜືອແມ່ນ້ຳຢູ່ເນາະ. ເຮົາເບິ່ງດ້ວຍຕາເປົ່າເຮົາກໍຮູ້ລະເນາະ. ແລະ ຊ່ວງນີ້ເບິ່ງກໍຮູ້ວ່າມັນໄຊເວເນາະ, ເບິ່ງ ເພາະແມ່ນ້ຳນີ້ຢູ່ເຄິ່ງກາງຫັ້ນເນາະ, ແລ້ວກາບມັນຂຶ້ນລົງ ຂຶ້ນລົງ ຂຶ້ນລົງແບບນີ້. ບໍ່ຕ້ອງເຮັດຫຍັງ, ລຸ້ນແຕ່ວ່າມັນຫຼຸດລົງມາບໍ່. ຖ້າຫຼຸດລົງມາແລ້ວຂຶ້ນມາບໍ່ຜ່ານແມ່ນ້ຳເນາະ, ເຮົາຈະເຫັນດອກແມ່ນ້ຳມັນຢູ່ດ້ານເທິງ ກໍຄືເລີ່ມຊັອດຢ່າງດຽວລະເນາະ. ຖ້າມັນທະລຸຂຶ້ນມາແລ້ວລົງມາແບບນີ້ເນາະ, ເກີດສັນຍານເຮົາກໍບາຍຂຶ້ນໄປເລື້ອຍໆແບບນີ້. ເຮົາກໍຄິດແບບນີ້ແຫຼະ ບໍ່ຮູ້ດອກວ່າມັນຈະເປັນແບບໃດ, ເຮົາກໍຕ້ອງຄິດວ່າ ເອີ ຍໍ້ບາຍ ຍໍ້ບາຍໄປເລື້ອຍໆເນາະ. ແຕ່ຖ້າຍໍ້ບາຍແລ້ວບໍ່ໄປແບບນີ້ເນາະ, ຫຼຸດຊຸດນີ້ລົງມາກະແພ້ໄປ 1 ບາດເນາະ. ຫຼັງຈາກແພ້ຊຸດນີ້ປຶບນີ້ ຂຶ້ນມາກະ ເອົ້າ ຢືນເໜືອກໍບໍ່ແມ່ນ ຕ່ຳແມ່ນ້ຳກໍບໍ່ແມ່ນ, ຊ່ວງນີ້ກໍຊ່ວງໄຊເວເນາະ, ກໍບໍ່ເຮັດຫຍັງເນາະ, ກໍບໍ່ເຮັດຫຍັງເນາະ, ບໍ່ຕ້ອງເຮັດຫຍັງມັນເລີຍຊ່ວງນີ້. ຢາກຖາມໂຕເຄື່ອງມືໂຕເປັນແມ່ນ້ຳກັບລູກສອນບາຍເຊວນະ ເຮົາກົດໃຊ້ໂຕໃດເນາະ? ອໍ ທຸກຄົນຈະມີຢູ່ແລ້ວເນາະ, ຄືເຂົ້າມານີ້ໜ້າ TradingView ເນາະ, ເຊິ່ງ TradingView ຕ້ອງເບິ່ງເນາະວ່າຊື່ທີ່ເຮົາສະໝັກມານີ້ມັນຕົງກັນບໍ່ເນາະ. ເວລາທີ່ເຂົ້າມາໜ້າໂປຣໄຟເນາະ ຄລິກເນາະ ມັນຈະເຫັນດອກນີ້ ຊື່ຂອງເຮົາແມ່ນບໍ່. ຖ້າຊື່ຂອງເຮົາສົ່ງມາແມ່ນປຶບນີ້ ມັນຈະຢູ່ໃນໂຕອິນດິເຄເຕີເນາະ ເຂົ້າທີ່ອິນດິເຄເຕີ ແລ້ວກະມັນຈະມີກະແຈຂຶ້ນມາເນາະ, ມັນຈະຂຽນວ່າ invite only ເນາະ, ສະເພາະຜູ້ຮັບເຊີນເທົ່ານັ້ນເນາະ. ເນາະ. ຖ້າຜູ້ໃດບໍ່ມີຄົນສົ່ງໂຕອິນດິເຄເຕີໃຫ້ເນາະ ໂຕເຄື່ອງມືໃຫ້ ຈະບໍ່ມີຊ່ອງນີ້ເນາະ. ແຕ່ຖ້າຜູ້ໃດທີ່ມີຄົນສົ່ງໃຫ້ເນາະ ກໍຈະມີຊ່ອງນີ້ຂຶ້ນມາ. ຫຼັງຈາກນັ້ນມັນກໍຈະເຫັນເນາະ ຫຼັງຈາກນັ້ນກໍຈະເຫັນເນາະ ມັນກໍຈະມີ Gold Sniper Infinity ເນາະ ແລ້ວກໍ SMC ແລ້ວກໍໂຊນ ຈະມີຢູ່ສີ່ໂຕ. ຖ້າຜູ້ໃດຍັງບໍ່ໄດ້ຄົບສີ່ໂຕ ກໍມີແຕ່ທັກມາອີກເນາະ. ແຕ່ຖ້າຜູ້ໃດລົງທະບຽນແລ້ວໃສ່ຊື່ບໍ່ຖືກເນາະ ໃສ່ຊື່ບໍ່ຖືກ ກະຕ້ອງລົງທະບຽນມາໃໝ່ເນາະ ອີກລອບໜຶ່ງເນາະ ແລ້ວກໍໄປໃສ່ຊື່ໃຫ້ຖືກເນາະ. ສຳລັບຜູ້ໃດທີ່ບໍ່ໄດ້ໃຊ້ພຣີມຽມເດີ ບໍ່ແນະນຳໃຫ້ພຣີມຽມດີກວ່າເນາະ ໃຊ້ໂຕພລັສກໍໄດ້ເນາະ ໂຕພລັສກໍໄດ້ເນາະ. ກໍໄປເບິ່ງວ່າມັນມີສ່ວນລົດບໍ່ເນາະ ຖ້າບໍ່ມີສ່ວນລົດກໍເດືອນໜຶ່ງ 14 ຫຼຽນເນາະ. ຖ້າຜູ້ໃດຢາກ ກໍລະນີຢາກໃຊ້ຫຼາຍໆໂຕແບບນີ້ເນາະ ເພາະຖ້າໃຊ້ຟຣີມັນຈະໃຊ້ໄດ້ແຄ່ສອງໂຕເທົ່ານັ້ນ. ສຳລັບທຸກຄົນເນາະທີ່ເປັນສະມາຊິກຂອງ YouCan ເນາະ ກໍຄືທຸກຄົນນີ້ໄດ້ໃຊ້ຟຣີຢູ່ແລ້ວເນາະ ກໍແຄ່ລົງທະບຽນມາ ແລ້ວກະມີການເທຣດເນາະກັບເຮົາເນາະ ມີການເທຣດກັບເຮົາໄປເລື້ອຍໆເນາະ. ແຕ່ຖ້າຜູ້ໃດແບບບໍ່ມາເທຣດກັບເຮົາບັດນີ້ເນາະ ມາເອົາເຄື່ອງມືຂອງເຮົາ ບັດນີ້ມາໃຫ້ເຮົາສອນຢູ່ໃນກຸ່ມ ໃຫ້ເຮົາຄຳແນະນຳປຶກສາເນາະ ແລ້ວໄປເທຣດໂບຣກອື່ນເນາະ ແບບນີ້ເຮົາກໍຈະມີການລະງັບເຄື່ອງມືໄວ້ເນາະ. ກະສະຫຼຸບກໍຄືທຸກຄົນບໍ່ໄດ້ເສຍຫຍັງເນາະ ກໍແຄ່ເທຣດໄປເລື້ອຍໆປົກກະຕິຂອງເຮົາເນາະ. ອັນນີ້ເປັນລະບົບແບບຊັບພອດທີ່ເຮົາຢາກສ້າງຂຶ້ນມາເນາະ ເພື່ອສະໜັບສະໜູນສະມາຊິກຂອງເຮົາໃຫ້ເຮັດກຳໄລໄດ້ໃນຕະຫຼາດເນາະ. ເພາະໂດຍປົກກະຕິເຮົາກໍພັດທະນາ ແລະກໍເທຣດຢູ່ແລ້ວໃນເຄື່ອງມືໂຕນີ້ ເຮົາແຄ່ເປີດມາໃຫ້ສະມາຊິກຂອງເຮົາໄດ້ໃຊ້